ຫຼັງຈາກປູກແລ້ວແລ້ວ ເບ້ຍໄມ້ ເບ້ຍດອກໄມ້ ນີ້ຈະເປັນເບ້ຍ ສ່ວນເບ້ຍດອກໄມ້ ໄວ້ບູຊາ. ເປັນຕົ້ນລຳໄຍ ຄຳຖິນ ອັນນີ້ອາໂວກາໂດ ຈະມີກົກໝາກມ່ວງແດ່ ມີກົກໝາກຂາມ ປົນໆກັນໄປ. ຫຼັງຈາກເສັດສິ້ນໃນການປູກແລ້ວ ລໍຟັງຜົນຕອບຮັບກັບຄືນມາວ່າຈະຍັງຢູ່ຄົບທຸກຕົ້ນບໍ່. ນີ້ປູກແລ້ວຮຽບຮ້ອຍລະ ປູກໄລຍະນີ້ກະເລີ່ມເຂົ້າໜ້າຝົນແລ້ວ. ເປັນກົກໝາກຍົມ ສ່ວນຫຼາຍຈະເປັນກົກລຳໄຍ ລຳໄຍຫຼາຍ ລຳໄຍ ແລ້ວກະກົກໝາກຂາມ ເອົາໄວ້ໃສ່ຕົ້ມອຶ່ງ ກົກໝາກຂາມ ໃບມັນ ຍອດມັນ. ນີ້ກົກໝາກນາວບໍ ກົກນາວ ກົກໝາກມ່ວງ. ຫຼັງຈາກປູກແລ້ວແລ້ວ ຖ້າມື້ແລງນີ້ຝົນຕົກລົງກໍຖືວ່າເປັນການດີເລີຍ. ຫຼັງຈາກປູກແລ້ວຮຽບຮ້ອຍ ເອົາໄວ້ກິນຕອນເຖົ້າ ຍາມລູກຫຼານມາຢາມ ມາຢ້ຽມມາຢາມ ຊື້ແຕ່ຊີ້ນແຕ່ປາມາເຮັດກິນເລີຍ. ມັນຈະເປັນຫຼັກແດນ ຫຼັກແດນດິນຂອງເຮົາ. ຕອນປູກກໍແດດກໍກຳລັງມາ ປູກແລ້ວໆ ພັດແດດພັດບົດ. ອັນນີ້ກົກສະເດົາ ຂົມໆ ກິນກັບກ້ອຍກັບລາບ. ອັນນີ້ ຝົນກະເລີ່ມຄຶ້ມໆມາລະ ທ້ອງຟ້າສວຍງາມ. ທາງລຸ່ມນີ້ເຂົາປູກດອກໄມ້ ທາງລຸ່ມ ປູກເຮັດເປັນທຸລະກິດຂາຍເລີຍ.